ສະບາຍດີທຸກຄົນເນາະ, ມື້ນີ້ເຮົາກໍຈະມາຕໍ່ EP 18 ຂອງເຮົາເດີ້. EP 18 ຂອງເຮົາກໍຈະມາຮຽນຮູ້ກ່ຽວກັບວິທີນຳໃຊ້ SMA 5 ແລະ SMA 10 ເນາະ ວ່າເຮົາຈະໃຊ້ກັນແນວໃດເນາະ. ຄືເສັ້ນ SMA 5 ເນາະ ກໍຄືຈະເປັນເສັ້ນສີແດງເດີ້, ເສັ້ນ SMA 10 ຈະເປັນເສັ້ນສີຟ້າເນາະ, ເຂົ້າເຈີນຳກັນງ່າຍໆເລີຍເນາະ. ເອີ້ນວ່າເທັກນິກນີ້ກໍເປັນກົນລະຍຸກໜຶ່ງເນາະ ທີ່ວ່າໃຊ້ແລ້ວກໍເອີ້ນວ່າໄດ້ຜົນດີເນາະ. ເຮົາຊິເຂົ້າປະມານສອງຫາສາມອໍເດີເທົ່ານັ້ນ ໃນຈຸດທີ່ວ່າແທ່ງທຽນ ບໍ່ແມ່ນ ຈຸດທີ່ວ່າ SMA 5 ນັ້ນມັນຕັດກັນຂຶ້ນ ແລະ ຕັດກັນລົງເນາະ. ດຽວເຮົາມາເບິ່ງຮູບແບບຕົວຢ່າງຂອງມັນເດີ້. ອັນນີ້ກໍແຄປຈາກກຣາຟຕົວຈິງມາເລີຍເນາະ. ດຽວເຮົາມາເບິ່ງເນາະ, ຕົວຢ່າງມັນຕັດກັນຂຶ້ນແບບນີ້ປຶບ ເຮົາກໍຈະຕາມຊື້ໄປຢູ່ສອງອໍເດີເນາະ, ຕັດກັນລົງ ເຮົາກໍຈະຕາມຂາຍຢູ່ສອງອໍເດີເນາະ. ດຽວເຮົາມາເບິ່ງຢູ່ຮູບພາບຕົວນີ້ເດີ້, ເຫັນບໍ່? ຮູບພາບຕົວນີ້ກໍຄືແບບເວລາເສັ້ນ SMA 5 ເນາະ, ເສັ້ນ SMA 5 ກໍຄືເສັ້ນສີແດງແມ່ນບໍ່? ມັນຕັດເສັ້ນ SMA 10 ຂຶ້ນເນາະ, ແລ້ວມັນຕັດຂຶ້ນງາມໆແບບນີ້ນະ, ເອີ້ນວ່າເຮົາຊິຕາມຊື້ໄປເນາະ ສອງອໍເດີ, ຊື້ໄປປຶບ ແລ້ວອໍເດີທີສາມເນາະ ເຮົາຈະລໍຜົນວ່າມັນຊິປິດຊື້ຫຼືປິດຂາຍເນາະ. ຄັນວ່າມັນປິດຊື້ ເຮົາຈະຕາມຂາຍໃນແທ່ງຕໍ່ໄປເນາະ, ຄັນວ່າປິດຊື້ເຮົາຕາມຂາຍ, ປິດຂາຍເຮົາຕາມຊື້, ເຮົາຈະສວນກັນແບບນີ້ເລີຍເນາະ. ຄືຮູບແບບຂາລົງກໍເຊັ່ນດຽວກັນເນາະ, ເວລາມັນຕັດກັນປຶບ ເອີ້ນວ່າເຮົາຊິຕາມຂາຍມັນກ່ອນສອງອໍເດີເນາະ, ແລ້ວອໍເດີທີສາມນັ້ນ ເຮົາລໍຜົນວ່າມັນຊິປິດຊື້ຫຼືປິດຂາຍ. ຄັນປິດຂາຍເຮົາກໍເຂົ້າຊື້, ປິດຊື້ເຮົາເຂົ້າຂາຍ ແບບນີ້ເລີຍເນາະ. ເຂົ້າເຈີນຳກັນງ່າຍໆປະມານນັ້ນເລີຍ ວິທີເທຣດຕາມ SMA 5 ເນາະ. ດຽວເຮົາໄປເບິ່ງຮູບແບບພາບຕົວຈິງອີກຄັ້ງໜຶ່ງເນາະ. ເດ້ ຮູບພາບຕົວຈິງເນາະ. ຕົວຢ່າງມັນຕັດກັນປຶບເລີຍເນາະ, ຈຸດທີ່ວ່າມັນຕັດນີ້ນະເນາະ, ເຫັນບໍ່? ຕັດປຶບ ເຮົາຈະຕາມຊື້ໃນແທ່ງນີ້ເນາະ, ຊື້ໄປປຶບ ນີ້ເປັນແທ່ງລໍຜົນ, ນີ້ກໍຊື້ເນາະ, ຊື້ໄປປຶບ ແລ້ວອໍເດີນີ້ເປັນອໍເດີທີ່ວ່າເຮົາລໍເນາະ ວ່າເຮົາຊິໃຫ້ມັນປິດຊື້ຫຼືປິດຂາຍເນາະ. ຄັນວ່າປິດຊື້ ເຫັນບໍ່? ປິດຊື້ປຶບ ເຮົາຈະເຂົ້າຂາຍໃນອໍເດີນີ້, ເອີ້ນວ່າເຮົາພາດໄປໜຶ່ງອໍເດີ, ວິນສອງ ພາດໜຶ່ງເນາະ. ໃນຈຸດໆນີ້ ເຮົາຈະເຂົ້າຢູ່ປະມານສາມອໍເດີເທົ່ານັ້ນເນາະ. ເອີ້ນວ່າເຂົ້າໃນຊ່ວງທີ່ມັນຕັດກັນຂຶ້ນງາມໆເທົ່ານັ້ນເດ້, ຈຸດທີ່ວ່າມັນບໍ່ຕັດງາມໆນະ ກໍບໍ່ຟ້າວເຂົ້າເນາະ. ແລ້ວບາດນີ້ມາເບິ່ງຮູບແບບຕົວນີ້ເນາະ, ຮູບແບບອໍເດີຂາຍນີ້ເນາະ. ຕົວຢ່າງມັນຕັດກັນປຶບເລີຍເນາະ, ຕັດກັນລົງງາມໆແບບນີ້ນະເນາະ. ແລ້ວເຮົາຈະຕາມຂາຍໄປສອງອໍເດີເນາະ, ຂາຍໄປປຶບ ຂາຍໄປເລີຍສອງອໍເດີ. ແລ້ວອໍເດີທີສາມນີ້ເປັນແທ່ງທຽນທີ່ວ່າເຮົາລໍເນາະ ວ່າມັນປິດຊື້ຫຼືປິດຂາຍ. ຄືຕົວນີ້ມັນປິດຊື້ແມ່ນບໍ່? ສັງເກດເຫັນບໍ່? ມັນປິດຊື້ ແລ້ວເຮົາຈະມາເຂົ້າຂາຍໃນອໍເດີນີ້ ເອີ້ນວ່າເຮົາວິນໄປແລ້ວ ເຫັນບໍ່? ສາມອໍເດີເນາະ. ອັນນີ້ກໍເປັນຮູບແບບໜຶ່ງເນາະ ທີ່ວ່າໃຊ້ກໍເອີ້ນວ່າໄດ້ຜົນດີເນາະ, ແຕ່ວ່າຕ້ອງລໍຖ້າເທົ່ານັ້ນເນາະ, ລໍຖ້າເຂົ້າແຕ່ຊ່ວງທີ່ວ່າແທ່ງທຽນນັ້ນ ບໍ່ແມ່ນ SMA 5 ນັ້ນຕັດກັນເນາະ. ຄັນວ່າເຮົາຜູ້ເລີລໍບໍ່ໄດ້ນະ ແນ່ນອນເທຣດກໍຈັ່ງໃດມັນກໍມີໂອກາດທີ່ວ່າຂາດທຶນນີ້ມີຫຼາຍເນາະ. ສະນັ້ນ ໃຫ້ລໍຖ້າເນາະ, ລໍຖ້າເຂົ້າຊ່ວງທີ່ວ່າມັນຕັດແລ້ວມັນເສັ້ນນີ້ກົງລົງງາມໆເນາະ, ຈຶ່ງຄ່ອຍເຂົ້າອໍເດີ. ຄືຊ່ວງທີ່ມັນຕັດແລ້ວບໍ່ງາມໆ ກໍຄືຈຸດໆນີ້ ເຫັນບໍ່ເນາະ? ຕັດປຶບແລ້ວກໍເສັ້ນມັນຫ່າງອອກກັນຫຼາຍເກີນໄປ ແລ້ວກໍງໍຂຶ້ນງໍລົງແບບນີ້ນະ, ເອີ້ນວ່າໃຊ້ມັນກໍຈະບໍ່ໄດ້ຜົນດີເນາະ. ສະນັ້ນ ຕ້ອງລໍຖ້າຊ່ວງທີ່ວ່າມັນງາມໆແທ້ໆເນາະ ຈຶ່ງຄ່ອຍເຂົ້າອໍເດີເນາະ. ຄັນຜູ້ເລີລໍໄດ້ ແນ່ນອນເຮົາກໍມີໂອກາດໄດ້ກຳໄລຫຼາຍເນາະ, ຜູ້ເລີລໍບໍ່ໄດ້ກໍແນ່ນອນໂອກາດຂາດທຶນນີ້ມີຫຼາຍເນາະ. ອັນນີ້ກໍເປັນເທັກນິກ SMA 5 ແລະ SMA 10 ເນາະ. ເອີ້ນວ່າໃຊ້ກໍຄ່ອນຂ້າງວ່າເຫັນຜົນດີເນາະ, ຊ່ວງທີ່ວ່າຕະຫຼາດນັ້ນບໍ່ສະວິງ ແລະ ຊ່ວງທີ່ວ່າຕະຫຼາດເປັນເທຣນເນາະ, ເອີ້ນວ່າຈະໄດ້ຜົນດີເລີຍເນາະ. ແລ້ວມາເບິ່ງອີກຮູບແບບໜຶ່ງເນາະ, ຮູບແບບນີ້ກະເປັນຮູບແບບໜຶ່ງເນາະ ທີ່ວ່າເທຣດງ່າຍສຸດໆເລີຍເນາະ, ບໍ່ທັນສັງເກດອີ່ຫຍັງຫຼາຍເນາະ, ພຽງແຕ່ວ່າສັງເກດແທ່ງທຽນກັບ SMA 5 ເນາະ. ຮູບແບບນີ້ເອີ້ນວ່າ ຄັນວ່າແທ່ງທຽນນັ້ນຢູ່ເທິງເນາະ ຫຼືວ່າຕົວຢ່າງຢູ່ລຸ່ມຂອງແທ່ງທຽນ ຢູ່ລຸ່ມຂອງ SMA 5 ເນາະ, ຢູ່ລຸ່ມຂອງ SMA 5 ປຶບ ເຮົານັ້ນຊິຂາຍຢ່າງດຽວ. ຄັນວ່າຢູ່ເທິງເຮົາຊິຊື້ຢ່າງດຽວເນາະ. SMA 5 ກໍຄືເສັ້ນສີແດງ ເຫັນບໍ່? ເສັ້ນສີແດງໆນີ້ ຄືຕົວຢ່າງຕອນນີ້ເນາະ ເຫັນບໍ່? ເຮົາສັງເກດເບິ່ງເດີ ເຮົາສັງເກດເບິ່ງ ຄັນວ່າແທ່ງທຽນນີ້ມັນຂຶ້ນຢູ່ເທິງ ເຫັນບໍ່? ຂຶ້ນຢູ່ເທິງຂອງເສັ້ນ SMA 5 ປຶບ ເຮົາຊິຕາມຊື້ຂຶ້ນໄປຢ່າງດຽວເລີຍເນາະ. ຄັນວ່າມັນໄດ້ລົງມາຢູ່ລຸ່ມຂອງ SMA 5 ປຶບ ເຮົາຊິຂາຍຢ່າງດຽວເລີຍ ແບບນີ້ເນາະ ເຫັນບໍ່? ຊ່ວງທີ່ວ່າມັນຢູ່ລຸ່ມນີ້ ເອີ້ນວ່າມີໂອກາດທີ່ວ່າຈະເປັນແທ່ງສີແດງນີ້ຫຼາຍ, ແລ້ວກໍຄັນວ່າມັນຢູ່ດ້ານເທິງ ໂອກາດທີ່ວ່າຈະເປັນແທ່ງສີຂຽວນີ້ຫຼາຍເນາະ. ດຽວເຮົາໄປເບິ່ງຢູ່ໃນຕະຫຼາດຕົວຈິງອີກບາດໜຶ່ງເນາະ. ມາສັງເກດເບິ່ງນຳກັນ ເຫັນບໍ່? ເຫັນບໍ່? ຄັນວ່າມັນຢູ່ລຸ່ມເນາະ ເຫັນບໍ່? ສັງເກດເບິ່ງທຸກຄົນ ເອີ້ນວ່າ ຄັນວ່າແທ່ງທຽນນີ້ນະ ມັນຢູ່ລຸ່ມ ເຫັນບໍ່? ຢູ່ລຸ່ມຂອງເສັ້ນ SMA 5 ເອີ້ນວ່າມັນຈະປິດຂາຍ ເຫັນບໍ່? ນີ້ ປິດຂາຍ. ເອີ້ນວ່າສ່ວນຫຼາຍແລ້ວມັນຈະປິດຂາຍຫຼາຍກວ່າເນາະ. ຄັນວ່າມັນຢູ່ເທິງເດ້ ບາດນີ້ ຕົວຢ່າງຢູ່ເທິງນີ້ພາດໄປເນາະ ນີ້ວິນ ເຫັນບໍ່ ວິນໄປ ອັນນີ້ກໍວິນ ເຫັນບໍ່ ນີ້ກໍວິນ ເຫັນບໍ່ ເອີ້ນວ່າຄັນຊ່ວງທີ່ວ່າມັນເປັນເທຣນເນາະ ແລ້ວກໍຊ່ວງທີ່ມັນບໍ່ສະຫຼັບຫຼາຍນະ ແນ່ນອນໂອກາດທີ່ວ່າເຈົ້າຈະໄດ້ກຳໄລນັ້ນຫຼາຍສຸດໆເນາະ ເຫັນບໍ່ ຄັນຄືຊ່ວງນີ້ເອີ້ນວ່າເປັນຊ່ວງທີ່ວ່າມັນສະຫຼັບ ເຫັນບໍ່ ເຮົາຈະຂາຍຢູ່ໃນອໍເດີນີ້ ບິດພາດໄປ ຂາຍອໍເດີນີ້ພາດໄປ ຂາຍອໍເດີນີ້ພາດໄປ ຊື້ໃນອໍເດີນີ້ພາດ ເຫັນບໍ່ ເອີ້ນວ່າເຮົາພາດໄປແລ້ວກໍສອງສີ່ອໍເດີ ຄັນຊ່ວງທີ່ມັນພາດ ມັນກໍຈະພາດຕິດຕໍ່ກັນແບບນັ້ນເລີຍເນາະ ດຽວຂ້ອຍຊິເທຣດໃຫ້ເບິ່ງເນາະ ມານີ້ໄປ 5 ຫຼຽນ ເຫັນບໍ່ ມັນຢູ່ລຸ່ມຂອງເສັ້ນ SMA 5 ເນາະ ຄັນວ່າສະຫຼັບແລ້ວສະຫຼັບເປັນແດງນະ ແນ່ນອນມັນກໍໄດ້ກຳໄລຄືກັນເນາະ ຄັນວ່າມັນສະຫຼັບເປັນຂຽວ ແນ່ນອນເຮົາເທຣດຈັ່ງໃດກໍບໍ່ໄດ້ກຳໄລເນາະ ຂາຍລົງມາເນາະ ຄັນວ່າຕາມແທ່ງທຽນ ຕາມແທ່ງທຽນລະແມ່ນຊື້ມານີ້ເນາະ ເພາະວ່າໂຕທີ່ວ່າຂ້ອຍສອນໄປມື້ນັ້ນເນາະ ໂຕທີ່ວ່າລີສອນຫັ້ນນະ ຄັນວ່າມັນຂຶ້ນໄປປິດຢູ່ເຄິ່ງຂອງແທ່ງທຽນສີແດງເນາະ ສອງແທ່ງນີ້ເຫັນບໍ່ ແທ່ງນີ້ນີ້ຂຶ້ນໄປປິດຢູ່ເຄິ່ງຂອງແທ່ງສີແດງ ເຮົາຊິຊື້ ຄັນວ່າຕາມແທ່ງທຽນຫັ້ນນະ ຄັນວ່າຕາມ SMA 5 ເຮົາກໍຊິຂາຍລົງມາ ອັນນີ້ເປັນຮູບແບບເທຣດເນາະ ເອີ້ນວ່າພາດໄປ ຮູບແບບນີ້ມັນເຂົ້າຕາມແທ່ງທຽນຊັ້ນຊະເນາະ ເຫັນບໍ່ ກໍມີຫຼາຍສູດເທັກນິກເນາະ ກໍເອີ້ນວ່າເລືອກໃຊ້ເບິ່ງເນາະ ວ່າໂຕໃດມັນໄດ້ຜົນ ແລະ ໂຕໃດບໍ່ໄດ້ຜົນເນາະ ມັນກໍໄດ້ຜົນທຸກອັນ ແຕ່ວ່າມັນຈະບໍ່ໄດ້ຜົນພ້ອມໆກັນ ສະນັ້ນມັນຈະໄດ້ຜົນທີ່ວ່າບາງຊ່ວງ ບາງຊ່ວງມັນກໍບໍ່ໄດ້ ສະນັ້ນຕ້ອງຍອມຮັບຄວາມຈິງໃຫ້ມັນໄດ້ເນາະ ອັນນີ້ກໍເປັນເທັກນິກ SMA 5 ເນາະ ກໍເອີ້ນວ່າເອົາໄປສັງເກດ ແລ້ວກໍເອົາໄປນຳໃຊ້ນຳກັນເບິ່ງເນາະ ເອີ້ນວ່າຈະມີຢູ່ສອງຮູບແບບເດີເນາະ ກໍລອງເອົາໄປສັງເກດ ແລ້ວກໍປັບໃຊ້ເບິ່ງເນາະ ເອີ້ນວ່າ EP ນີ້ຂອງເຮົາກໍເອີ້ນວ່າຊິຮຽນສ່ຳນີ້ໄປກ່ອນເນາະ ເອົາແຕ່ເທັກນິກ SMA 5 ໄປກ່ອນ ແລ້ວ EP ຕໍ່ໄປເຮົາຊິມາຮຽນຮູ້ກ່ຽວກັບແນວຮັບແນວຕ້ານເນາະ ວ່າຊິເຂົ້າກັນຈັ່ງໃດ ແນວຮັບແນວຕ້ານເນາະ ແລ້ວມາຕາມຕໍ່ MACD ເນາະ ແລ້ວກໍ MACD ແລ້ວກໍເທຣດຕາມສີເນາະ ແລ້ວກໍມາຕໍ່ວິທີການສ້າງລະບົບເທຣດເນາະ ວ່າເຮົາຊິສ້າງລະບົບເທຣດກັນຈັ່ງໃດເນາະ ກ່ອນອື່ນກໍຢ່າລືມເນາະ ກົດໄລກົດແຊເນາະ ກົດຕິດຕາມໃຫ້ແດ່ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປເດີເນາະ ຝາກແດ່ ຝາກແດ່.